ປານນັ້ນບອກຂ້ອຍວ່າ ປານນັ້ນບອກຂ້ອຍວ່າ 1 ໂມງວ່າຊັ້ນ. ຕອນນີ້ 4 ໂມງລະ ຊິ 5 ໂມງແລ້ວນະຕອນນີ້ນະ. ໂອ້ ມັນເກີນໄປກໍໄດ້ແມ່. ໂມງຕ່າງປະເທດ. ໂມງຕ່າງປະເທດເນາະ 1 ໂມງ ໂມງຕ່າງປະເທດ. ໂມງຢ່າງອື່ນນະ. ສຸດແລ້ວແຖວນີ້ນະ. ຂ້ອຍກັບມາລັນຢູທູບເດີດຽວນີ້ນະ. ຂ້ອຍບໍ່ນັ້ນແຫຼະ ບໍ່ໄປຕິກຕັອກລະ. ໄປຢູ່ຕິກຕັອກ ຕິກຕັອກມັນເອົາໄວ້ອັບຄລິບເປັນຊັອດຊື່ເດີ. ສ່ວນຄລິບຍາວນີ້ຈະລົງໃນຢູທູບຢ່າງດຽວເລີຍ. ແລ້ວມື້ນີ້ຂ້ອຍຈະພາໄປ ໄປໃສວະອ້າຍ? ໄປໂຕນງື່ມ. ໄປໂຕນນ້ຳງື່ມເນາະ. ອັນນີ້ແມ່ນສະຖານທີ່ລັບເລີຍ. ອໍ ສົງການນີ້ແມ່ນໃຜບໍ່ຮູ້ເລີຍເນາະ ໝ່ອງຫຼິ້ນເນາະ. ໄປໝ່ອງຫຼິ້ນນີ້ເລີຍເດີ ດຽວຂ້ອຍພາໄປເບິ່ງ. ເຮົາຕ້ອງໄປຢູ່ຈັ່ງຊັ້ນນະ ເປັນອີກເປັນ 10 ຊາດ 20 ຊາດ ເປັນ 100 ຊາດບາດນີ້. ໄປເຈີຄວາມທຸກຍາກມາ ທຸກຍາກສ່ຳນີ້ແລ້ວແມ່ນອັນນັ້ນເລີຍນະ ກຸບກິບເລີຍ. ບໍ່ມີໃຜລັກລັງເບຍໄອ້ຫວາ. ອັນນີ້ເຮົາມາຮອດແລ້ວເນາະ ນ້ຳງື່ມ. ບໍ່ມີໃຜລັກລັງເບຍໄອ້ຫວາ. ຮະ? ອ້າຍເຄີຍເອົາມາ ເອົາ ອ້າຍເຄີຍອັນນັ້ນລະຫວາລະ? ອ້າຍເຄີຍປະໄວ້ແລ້ວລະຫວາ? ເພາະວ່າບໍ່ເສຍຊັ້ນ. ອັນນີ້ເດ້ ຄືບອກເຂົ້າໄວ້ໃນວ່າອ້າຍ ອັນນີ້ອ້າຍກໍຊິເອົາໄປຫວາ? ຢູ່ນີ້ນ້ຳ ວ້າວ. ງານນີ້ ໄດ້ ໄດ້ແລ້ວຫວາ? ຜູ້ໃຫຍ່ເພິ່ນຫິ້ວເນາະ ເດັກນ້ອຍເພິ່ນຊິຍ່າງຫຼໍ່ໆກໍພໍ. ຄັກສຸດລະຂ້ອຍນະ ມາກໍມາເນາະ ເຂົາເຈົ້າແຖມບໍ່ໄດ້ແບກເຄື່ອງອີກ. ລຸ້ນນີ້ລຸ້ນລິມິເຕັດ. ແມ່ນ ຢ່າລືມເດີ ຝາກກົດໄລ້ແດ່ ຄລິບນີ້ນະ ເຮົາມາລັນຢູທູບຄືນ. ຂ້າມນີ້ເຂົາເອີ້ນຝັ່ງຫຍັງອ້າຍ? ຮະ? ອ້າຍບໍ່ຈື່ຊື່ເວີຍ. ເບື້ອງນັ້ນບ້ານຫຍັງເກາະ? ທ່າດິນແດງ ທ່າດິນແດງ ເອີ ທ່າດິນແດງ. ຂ້າມນີ້ໄປທ່າດິນແດງ ທ່າດິນແດງ. ບໍ່ຮູ້ວ່າແບບນີ້ກໍມີນຳຢູ່ນະຄອນຫຼວງ ມັນມີບາຂຶ້ນເຮືອຢູ່ນີ້ເລີຍ ໂຄດຄັກ. ຂ້ອຍນັ່ງຝັ່ງນັ້ນຕິອ້າຍ. ສູ້ຊີວິດເນາະ ສູ້ຊີວິດສຸດ. ຄົນເຮົາມັນສູ້ຊີວິດ ນັກສູ້ໂຕຈິງ. ນັກສູ້ໂຕຈິງ. ບໍ່ໄປນຳເຂົາເຈົ້າອະ ໃສ່ລົດໄຖໄປ. ນັ້ນລະ ເຂົາໄປນຳບໍ່ໄດ້ບໍ່ອ້າຍ? ໄດ້ຫວາ? ເດ້ ເຂົາເຈົ້າວ່າໄປໄດ້ວ່າຊັ້ນ. ຢູ່ນີ້ຫວາ? ອ້າວ ຄິດວ່າຢູ່ນີ້ນີ້ຫວາອ້າຍ? ໄປນີ້ເນາະ ໄປ. ນີ້ນີ້ຫວ່າ. ເອີ ໂອ້ ລັບສຸດແລ້ວບັດນີ້. ອ້າວ ບໍ່ແມ່ນເຮືອນີ້ຫວ່າ ຢູ່ຂ້າງນີ້ອີກ. ນີ້ຫວ່າລັບນະອ້າຍ. ໄປພຸ້ນຈະບໍ່ດີກວ່າຫວາ? ໃສ? ນີ້ນະ ອ້າຍ ຖ້າເຮົາຢູ່ນີ້ກໍໄດ້ ດຽວເຮົາໄປສຳຫຼວດ. ດຽວຂ້ອຍລອງໄປສຳຫຼວດເບິ່ງວ່າທາງໜ້າມີໃຫ້ໝ່ອງນັ່ງຄັກກວ່ານີ້ບໍ່ເນາະ. ໝ່ອງນີ້ມັນຊິວເກີນ ໝ່ອງນີ້ມັນຊິວເກີນເນາະ. ດຽວຍ່າງໄປສຳຫຼວດທາງໜ້າເບິ່ງວ່າມີຫຍັງຄັກໆບໍ່. ເອົາເປັນວ່າຕັ້ງທາມແລັບແລ້ວໄປຫຼິ້ນນ້ຳກັນດີກວ່າເນາະທຸກຄົນ. ດຽວພາໄປ. ຖ່າຍທາມແລັບໄປເພີນໆເນາະ ເມື່ອກີ້ນີ້. ດຽວຈະພາລົງໄປຫຼິ້ນນ້ຳດີກວ່າ ແບບຊັນເຊັດ. ເອີຍ ຕັ້ງບໍ່ໄດ້ເວີຍ. ບໍ່ແນ່ໃຈວ່າພວກເຈົ້າເຫັນບໍ່ ໝອກ ມີໝອກໃສ່ຕອນ 5 ໂມງ. ໂອ້ ມືດເລີຍ ຂ້ອຍກໍໄດ້. ລອງເອົາກ້ອງໂຕນີ້ລົງນ້ຳເບິ່ງບໍ? ບໍ່ໄດ້ລອຍນ້ຳດົນ ເມື່ອຍຂະໜາດເລີຍ. ຄ່ອຍໆເຂົ້າໄວ້ຫັ້ນນະ. ຕອນນີ້ກະປະມານ 7 ໂມງປາຍ 8 ໂມງແລ້ວເນາະ ຍັງນັ່ງເຈົ້າຢູ່ນີ້ດົນເຕີບ ເປັນຫວັດເສີຍເວີຍ ຫາຍໃຈບໍ່ອອກສອງຂ້າງເລີຍ. ສະພາບ ບໍ່ໜ້າເຊຟ ຄ່ຳເລີຍນະ. ເອີ ເຂົາຈະໄດ້ມາຊື້ຈັກ 10 ຫໍ່ດູ ໄດ້ບໍ່? ລຸ້ນນີ້ ຄ່ຳຢູ່ໃສກິນຢູ່ຫັ້ນ. ຈັກໜ້ອຍຈຶ່ງກັບເນາະທຸກຄົນ. ໜັກ ໜັກງານນີ້ນະ. ມີໝີ່ສອງຫໍ່ ມີໝີ່ສອງຫໍ່. ซึ่งกำลังเข้าสู่ในฤดูหนาว แล้วก็เป็นช่วงสุดท้ายของปี หลายๆ สถานที่กำลังประดับประดาไปด้วยแสงไฟ และผู้คนที่กำลังรื่นเริง คนที่มีคนรักเดินทางมาด้วยกัน ເອົາຖົງຢາງຮອງກັນແຫຼະ. ຕະຫຼອດໃນຊ່ວງປີທີ່ຜ່ານມາຈະຮູ້ວ່າລະດູການເນີ້ຍມັນອົບອຸ່ນ ແລ້ວກໍມີຄວາມສຸກຂະໜາດໄໜ. ເມື່ອທີ່ລົມໜາວມາ ເຮົາກໍຮູ້ວ່າໃຄທີ່ເປັນໄອອຸ່ນໃຫ້ເຮົານະ. ແຕ່ຄົນທີ່ເດີນທາງມາຄົນດຽວຕະຫຼອດທັງປີ ລະດູການນີ້ຍາວນານມາກນະຄັບ. ຂໍໃຫ້ຮັກຕົວເອງນະຄັບ ຂໍໃຫ້ລອງຫັນມາຮັກຕົວເອງ ຖ້າເຮົາໄມ່ມີໃຄນະ. ມາແຈກຢາຍເມນູກັນ. ແລ້ວກໍບົດເພງນີ້ແດ່ຄົນຮັກຂອງເຮົາທີ່ຕ້ອງຫາຍໄປໃນລະດູການນີ້. ຍິນດີທີ່ມາພົບກັນ ຍິນດີທີ່ມີເລື່ອງລາວ ຍິນດີທຸກຄັ້ງທີ່ໄດ້ ທັງເບິດທັງມວນຂອງວິດີໂອນີ້ກໍປະມານນີ້ເນາະ ຖືວ່າເປັນຄລິບແລກ ກໍບໍ່ແມ່ນຄລິບແລກເນາະ ຫຼາຍໆຄລິບກໍເຮັດມາລະ ຖືວ່າຄລິບນີ້ກໍຖືວ່າຄັກຫຼາຍ. ແມ່ນໃຜມັກວິດີໂອແບບນີ້ນີ້ ກົດໃຈ ເອີຍ ກົດໄລ ກົດຕິດຕາມໃຫ້ກັນແດ່ເດີ ຢູທູບໂນລະຫວ່າງທາງ. ບັດນີ້ເຮົາຈະເຮັດຢູທູບແບບອາທິດໜຶ່ງຕໍ່ສາມຄລິບເນາະ ກະລອງພະຍາຍາມເບິ່ງກ່ອນ. ແມ່ນໃຜມັກກະກົດໃຈໃຫ້ແດ່. ຕອນນີ້ນີ້ສຽງເຮົາເບິດລະ ເປັນຫວັດພ້ອມ. ແລ້ວເຈີກັນລະຫວ່າງທາງຕໍ່ໄປເດີທຸກຄົນ ໄປ.